ພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານນັກຮົບ ກອງບັນຊາການທະຫານເມືອງປາກກະດິງ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າວັນທີ 5 ສິງຫາ 2026 ຢູ່ທີ່ຫ້ອງປະຊຸມຂອງຕົນ ໂດຍພາຍໃຕ້ການເປັນປະທານຂອງທ່ານພັນໂທ ບຸນຍັງ ມູນມະນີ ຄະນະປະຈຳພັກເມືອງ, ຫົວໜ້າການເມືອງ ກອງບັນຊາການທະຫານເມືອງ, ມີບັນດາພະນັກງານນັກຮົບທີ່ຂຶ້ນກັບກອງບັນຊາການທະຫານເມືອງເຂົ້າຮ່ວມ. ເພື່ອປະຕິບັດຕາມລັດຖະດຳລັດຂອງປະທານປະເທດວ່າດ້ວຍການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນັກງານລັດຖະກອນປະຈຳການ ແລະ ບຳນານຂອງແຂວງບໍລິຄຳໄຊ ລວມທັງໝົດຈຳນວນ 6,653 ທ່ານ, ຍິງ 1,806 ທ່ານ. ໃນນັ້ນ ກອງບັນຊາການທະຫານເມືອງປາກກະດິງໄດ້ຮັບ 64 ທ່ານ, ຍິງ 6 ທ່ານ. ເປັນກຽດຂຶ້ນປະດັບຫຼຽນການລະນຶກ 50 ປີໃນຄັ້ງນີ້ຢ່າງສົມກຽດ ໂດຍທ່ານພັນໂທ ບຸນຍັງ ມູນມະນີ ຫົວໜ້າການເມືອງ ກອງບັນຊາການທະຫານເມືອງປາກກະດິງ. ການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້ ກໍເພື່ອສະແດງເຖິງຄວາມຮູ້ບຸນຄຸນຕໍ່ການນຳຂັ້ນສູງໃນອະດີດ ແລະ ປັດຈຸບັນ, ພ້ອມທັງລະນຶກເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດ ປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກຮົບປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ, ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975.